ເຕະບານກ່ອນພີ່ນ້ອງ ເພິ່ນເຕະ ໝາກກ້ຽງຫວານໂລ 20,000 ພີ່ນ້ອງ. ອັນນີ້ໝາກມ່ວງເນາະ ໂລ 25,000. ມັນເຜົານີ້ກໍປະມານ 10,000 ພໍກິນໄດ້ພີ່ນ້ອງ. ແຕງໂມ 10,000 ໜ່ວຍ 10,000 ເນາະ. ກາບທັກທາຍສະບາຍດີໝົດ ພີ່ໆນ້ອງໆໝົດທຸກຄົນ. ແຕ່ວ່າຕອນມາບໍ່ໄດ້ຖ່າຍໃຫ້ເບິ່ງ. ມື້ນີ້ຂ້ອຍເປີດຄລິບຢູ່ບ້ານນາງົວ ບ້ານນາງົວເນາະ. ຄົນໄປຫຼາຍພີ່ນ້ອງ ມື້ນີ້ໄປເບິ່ງນຳກັນເນາະ. ມາກັບແມ່ບ້ານເພິ່ນ ເພິ່ນກໍຊິໄປໂມ່ຕໍ່ຍອດ. ລົດມື້ນີ້ເຂົ້າໄປຫຼາຍ ທ່ານຜູ້ຊົມ ໄປຫຼາຍຄັນແລ້ວ. ມາຕອນນີ້ລະນັ່ງພັກຜ່ອນກ່ອນ ໄງ່ ທາງໄງ່ເນາະ ທາງດີຢູ່ ແຕ່ວ່າເປັນຂີ້ໄງ່ເນາະ. ເພິ່ນແຫ່ລະແມ່ນ 3 ໂມງເນາະ. ໂອ້ ທາງເຮົາຊິໄປພາກຜາແນວນີ້ພຸ້ນລະເນາະ ຍັງໄກເຕີບ. ລົດຫຼັ່ງໄຫຼໄປຫຼາຍຄັນເດ້ທ່ານຜູ້ຊົມ ແຕ່ວ່າຊິໄດ້ຖ່າຍບໍ່ໄດ້ໃຫ້ເບິ່ງບໍ່ໄດ້ເນາະ ເພາະວ່າມັນທາງໄງ່ຫຼາຍ. ທາງໄງ່ຫຼາຍ ລົດນີ້ຫຼາຍ ມື້ນີ້ເປັນພິເສດ. ໄປເບິ່ງໄປຊົມນຳກັນພີ່ນ້ອງ. ນະຄອນຫຼວງວຽງຈັນ ສະຫວັນນະເຂດ ອັດຕະປື ສາລະວັນ ມາຫຼາຍທ່ານຜູ້ຊົມ. ມື້ນີ້ລະເປັນງານບຸນແດ່ ຢູ່ວັດທາດເມືອງພອນເຮົາ ຫຼັ່ງໄຫຼໄປ ໄຫຼໄປເລື້ອຍໆ. ຄ່ອຍພັກຜ່ອນໜ້ອຍໜຶ່ງກ່ອນ. ຂີ້ຝຸ່ນຫຼາຍຂະໜາດເນາະ. ຝາກລົດ 10,000 ເນາະ. ຕົ້ນທາງເຂົ້າກໍຕິດດອກໄມ້ເນາະ ຕົວນີ້ກໍຄືຕົ້ນທາງເຂົ້າ. 3 ໂມງແຫ່ປາສາດເຜິ້ງເດີທ່ານຜູ້ຊົມ. ວ່າແຕ່ຄົນຫຼາຍພີ່ນ້ອງ ວົງດົນຕີກໍມີນະ ວົງດົນຕີ. ເນາະ ເພາະວ່າເຂົ້າໄປເລື້ອຍໆ ເພາະວ່າບ່າຍໂມງ ບ່າຍ 3 ໂມງເນາະ ແຫ່ປາສາດເຜິ້ງ ຂໍໂທດຂໍອະໄພ ເພາະວ່າເພິ່ນໃຊ້ສຽງເພງ ແລະ ໄດ້ພາກນອກເອົາເດີທ່ານຜູ້ຊົມເນາະ. ເພາະວ່າຕອນນີ້ອາກາດຮ້ອນເນາະ 13 ໂມງ 47 ນາທີເນາະ 3 ໂມງກະໄດ້ແຫ່ປາສາດເຜິ້ງ. ໂຕນີ້ລະແມ່ນທາດເມືອງພອນ ເມືອງທ່າແຂກ ແຂວງຄຳມ່ວນເນາະພີ່ນ້ອງ. ເພາະວ່າເປັນທຸກປີເນາະ ປີໜ້ານີ້ແຮ່ງຫຼາຍກວ່ານີ້ເພິ່ນວ່າເນາະ ຊິໄດ້ສະເຫຼີມສະຫຼອງເນາະ. ແຕ່ວ່າໂຮງທານນະ ເພິ່ນກະຈັດເປັນນ້ຳເປັນໃນ ເພິ່ນກະແຈກຟຣີເນາະ ທັງນະຄອນຫຼວງວຽງຈັນ ສະຫວັນນະເຂດ ຫຼືວ່າອັດຕະປື ສາລະວັນເນາະ. ເພິ່ນກະມີການເຮັດໂຮງທານ ດື່ມນ້ຳຫວານ ນ້ຳເຂົ້າປຸ້ນຕ່າງໆ ລະຮັບ ໃຜຢາກໄດ້ລະໄປຮັບເອົາເນາະພີ່ນ້ອງ. ໄປເບິ່ງໄປລຸ້ນໄປຊົມນຳກັນພີ່ນ້ອງ. ເປັນອອກຕົນຍາດໂຍມນັ່ງລໍຖ້າຕໍ່ຍອດ ຫຼືວ່າແຫ່ ລໍຖ້າແຫ່ເນາະ ຕົວທາດ. ໄປແລ້ວແນມເຫັນໄວ້ ດຽວຖ່າຍເອົາ ມັນຮ້ອນນະດຽວນີ້ນະ ເຂົ້າຮົ່ມແດ່ ຮ້ອນ. ຂໍເຂົ້ານຳແດ່ ໃຫ້ເພິ່ນຖ່າຍຮູບໃຫ້ຂ້ອຍແດ່ ຮ້ອນເນາະ. ເຮັດຈັ່ງໃດ? ຖ່າຍຮູບໃຫ້ຂ້ອຍແດ່ ໄປໄປມານະ ເອົາເຮັດຈັ່ງໃດ? ไม่เพราะเลย ຄົນຫຼາຍເປັນພິເສດພີ່ນ້ອງມື້ນີ້ ເພາະວ່າມັນມີຫຼາຍແຂວງ ຫຼາຍບ້ານ ຫຼາຍເມືອງມາເນາະ. ອັນນີ້ແຫຼະເນາະ ຖົ່ວທາດ ຖົ່ວທາດນີ້ເພິ່ນບໍ່ໄດ້ປຸງແຕ່ງປະດັບປະດາແບບຍັງດັ້ງເດີມເລີຍເດີ ມີແຕ່ທາກຳແພງດ້ານນອກ. ແຫ່ແລ້ວແມ່ນ 3 ໂມງ. ອັນນີ້ແຫຼະແມ່ນຂໍພອນ ຂໍໂຊກຂໍລາບມາແຕ່ໄກ ພັກຜ່ອນ. ຕອນແລງນີ້ກໍມີການຂັບງັນເນາະ. ຕອນນີ້ກຳລັງແຫ່ທ່ານຜູ້ຊົມ 3 ໂມງປາຍແລ້ວ ກໍເລີ່ມເປີດພິທີແຫ່ເນາະ. ຈັກຮອບລະ? ໄດ້ຈັກຮອບລະ? ເອົາສອງຮອບ. ອໍ ຈັກຮອບເພິ່ນຢາ? ສາມ. ສາມຮອບເນາະ. ສາມຮອບເພິ່ນຢາພີ່ນ້ອງ. ພີ່ນ້ອງ ເອົາສາມຮອບ. ໃຜໄດ້ສາມຮອບຖືວ່າຈົບເນາະ. ຜູ້ມານຳຫຼັງກໍຖືວ່າໃຫ້ໄດ້ສາມຮອບ. ໄຫວ້ທາດນີ້ ເອົາສາມຮອບແລ້ວກໍຖືວ່າຈົບ. ມາພໍ້ຄົນດັງນີ້ແຫຼະພີ່ນ້ອງ ເປົ່າສອນ. ໄປ ໄດ້ຈັກຮອບລະ? ໄດ້ຈັກຮອບລະ? ສະບາຍດີຈ້າ. ສະບາຍດີ. ເປົ່າສອນ. ໄປຢູ່ດົງກະແສຢູ່ໄດ໋ ຢູ່ນີ້ໄດ໋. ຮະ? ໄປຢູ່ວັດໃດດຽວນີ້? ຢູ່ວັດເກົ່າບໍ່? ເປັນເຈົ້າອາວາດແລ້ວຕິ? ຍັງບໍ່ເປັນເຈົ້າອາວາດເນາະ. ສະບາຍດີ ກໍຫາມາຮອດນີ້ບໍ່? ສະບາຍດີ. ກໍມາຮອດເມື່ອກີ້ນີ້ເນາະ. ອາກາດຮ້ອນຂະໜາດ. ໂອ້ ອາກາດຮ້ອນເພິ່ນວ່າເນາະ. ເພິ່ນຊິພາໄປທ່າບ່າວທອກບໍ່ມື້ນີ້? ໄປ ໄປອາບນ້ຳ. ອາບນ້ຳ ຄົນຮ້ອນຫຼາຍເນາະ. ມີແຕ່ເກັບພາບແລ້ວລະບໍ່? ແລ້ວລະ. ຈັ່ງໃດໄປຕິດຕາມເບິ່ງພາບມັນ. ຊື້ເປັບຊີແດ່. ໄດ້ແລ້ວ. ໂອ້ ເພິ່ນແຈກເປັບຊີເດ້. ອ້າຍຈອກໜຶ່ງ. ບ່າວສອນ ບ່າວສອນຈອກໜຶ່ງ. ອ້າວ ຜູ້ສາວ ຜູ້ສາວຂາຍເປັບຊີ. ຢູ່ດີມີແຮງ. ຢູ່ດີມີແຮງ ຄ້ຳຄູນລ່ຳລວຍ. ນ້ຳດື່ມກໍໄດ້ຄືກັນພີ່ນ້ອງ. ຂອບໃຈເດີຄຸນຫຼານ. ໂອ້ຍ ມີແຮງບໍ່? ມານຳນາຍບໍ່? ຜ້າປ່າເນາະ ໄຫວ້ຜ້າປ່າເນາະແມ່ເນາະ. ໂດຍ ໂດຍ ໂດຍ. ໜ່ວຍເທົ່າໃດວະ? ໜ່ວຍ 50 ພັນ. 50 ພັນ. ເຮັດເອງ ເຮັດເອງ ເຮັດເອງ. ເອົາບໍ່ຈັກໜ່ວຍ? ອ້າຍໃຫຍ່ເພິ່ນກໍ ເອົາບໍ່ຈັກໜ່ວຍ ໃຫ້ເມຍເຈົ້າ. ເອົາຂອງໃຫຍ່ ໃຫ້ຂອງໃຫຍ່ເທົ່າໃດ ຂອງໃຫຍ່ອະ? ໂອ້ຍ ບໍ່ເຫັນ ບໍ່ເຫັນ ບໍ່ເຫັນຂອງ ແສນໜຶ່ງ. ມື້ໜ້າຈັ່ງຊ່ອຍເພິ່ນຊະ ມັນຍັງຊິໄປບ້ານທອກຢູ່. ຂອງໃຫຍ່ກໍມີ ແສນໜຶ່ງຂອງໃຫຍ່. ສານເອງບໍ່ນີ້? ອ້າຍ ສານເອງບໍ່? ແມ່ນໆ. ໂອ້ ເພິ່ນພັດທະນາເດ້ ເພິ່ນເອົາຢາງນີ້ ບໍ່ໄດ້ມີປະໂຫຍດ ຖິ້ມ ບໍ່ຖິ້ມເດ້. ປ້ານ້ອຍສານ ປ້ານ້ອຍສານ. ໝາກກ້ຽງຫວານ ໂລ 20,000 ພີ່ນ້ອງ. ອັນນີ້ໝາກມ່ວງເນາະ ໂລ 25,000. ມັນເຜົານີ້ກໍປະມານ 10,000 ພໍກິນໄດ້ພີ່ນ້ອງ. ແຕງໂມ 10,000 ໜ່ວຍ 10,000 ເນາະ. ພາພີ່ພານ້ອງເລາະເບິ່ງສິນຄ້າທີ່ຊິຄືເກົ່າບໍ່ ເພາະວ່າສິນຄ້າທີ່ວ່າເວລາເຮັດບຸນເນາະ ຫຼືວ່າແຫ່ປາສາດເຜິ້ງນີ້ ເພິ່ນຊິຍັງຄືເກົ່າບໍ່ ຫຼືວ່າຊິຂຶ້ນ ເລາະຖາມເບິ່ງ ຫຼືວ່າຊື້ເນາະ. ຂ້ອຍເບິ່ງກະຊິປະມານຄືເກົ່າ. ບ່າວສອນອອນທົວເພິ່ນກະຢາກເນາະ. ເທົ່າໃດເນາະນີ້? 5,000. 5,000 ສາລີ ຢາກບໍ່ ເອົາໄໝ? ຢາກເນາະ. 10,000 ເດີ. ສາລີບ້ານເຮົາອະ. ສາລີບ້ານທ່າແຫຼມ ແມ່ນບໍ່? ໄຂ່ລຸ ບ້ານທ່າແຫຼມ ບ້ານດອຍ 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 ບໍ່? ເພິ່ນລ້ຽງເດີມື້ນີ້ເດີ ບ່າວສອນເພິ່ນລ້ຽງມື້ນີ້. ສາລີ ໂອ້ຍ ໄຂ່ລຸ ເອົາສາລີ ແມ່ຄ້າກໍຫຼົງເນາະ ຫຼົງເອົາໄຂ່ລຸໃຫ້ເນາະ. ມື້ນີ້ເພິ່ນໄດ້ຂາຍດີຢູ່ບໍ່ມື້ນີ້? ໂດຍ ພໍໄດ້ຂາຍ. ເອົາຢາໄປໄວ້ ປີ້ງໄກ່ເປັນໂຕກໍມີພີ່ນ້ອງ ປານິນ ອັນນີ້ໄກ່ລາດເຮົາເດີ ໄກ່ລາດ. ກະລຸນາຍ້າຍລົດໃຫ້ແດ່ເດີ ກະລຸນາຍ້າຍລົດໃຫ້ແດ່. ປັດຈຸບັນນີ້ລົດຂອງທ່ານໄດ້ຕັນທາງ ຕ້ອງໄດ້ຍິງ. ກະລຸນາໄປຍ້າຍລົດໃຫ້ແດ່ເດີ. ບໍ່ລອງຕິ ປ້າຍ ລຫ 1899 ປ້າຍກຳແພງນະຄອນ ລີໂອ ສີຂາວ ປ້າຍກຳແພງນະຄອນ ລຫ 1899 ລີໂອ. ບໍ່ລອງເດີ ບໍ່ລອງເດີ ກະລຸນາຍ້າຍລົດໃຫ້ແດ່ເດີ. ສາມລູກ 10 ບໍ່? ຂໍຂອບໃຈ. ເອົາຍິງກ່ອນ. ເອົາເລີຍ ເລີຍ. ອ່ະ ໜຶ່ງ ສອງ ໂອ້ຍ ບໍ່ຖືກ ແລ້ວໝົດເລີຍ. ລອງບໍ່ ຫຼືບໍ່ລອງ? ເອົາແທ້ມານີ້ມາ ເອົາແທ້ມາ. ເອົາແທ້ ໄດ້ສອງ ໄດ້ລອງສອງ ລອງບໍ່ໄດ້ເລີຍ. ບາດນີ້ເອົາເລີຍບໍ່? ບໍ່ ບາດນີ້ກໍສອງໄດ້ 20,000 ເລີຍ. ນີ້ 10 ແຫຼະ ໃຜຊິລອງ ອັນນີ້ອັນໜຶ່ງ ເອົາເລີຍ ເອົາເລີຍ. ປ້າ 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 ໂອ້ຍ 10,000. ໂອ້ຍ ນີ້ເດ້ ຈັບໄວ້ຖືກເດ້ຊະ. ບໍ່ແມ່ນມື້ນີ້. ອັນນັ້ນກໍ ເອົາ ຮ້ານເຈົ້າບໍ່? ໂອ້ ຂາຍດີເປັນພິເສດເນາະ. ໄປ ມື້ນີ້ພາດແລ້ວມື້ນີ້. ປິດ. ອັນນີ້ກໍເປັນກິລາເຕະບານເນາະພີ່ນ້ອງ ທີ່ວ່າຊິງເຂົ້າໄປຮອບຊິງຊະນະເລີດເນາະ. ຍັງບໍ່ໄດ້ຊິງນະ ລອງ ຮອບຊິງຊະນະເລີດ. ຮອບລອງເຫລອ? ຮອບລອງແມ່ນລະ. ເລີກແລ້ວກະກັບບ້ານ ແລ້ວກະຊື້ມັນເຜົາມາຕ້ອນລູກຕ້ອນຫຼານ ມັນເຜົາ ເຂົ້າຫຼາມ ປີ້ງໄກ່ ພຽບ. ສາລີເຂົາເດ້ ຈັກລະ ຈະໄວ້ໃສ? ໃຫ້ເຈົ້າຈັບກ່ອນ. ປີ້ງຂາຍ ກຸ້ງທະເລ ປີ້ງຂາຍ ປີ້ງຂາຍບໍ່ຫະ? ເພິ່ນຈີ້ກິນພີ່ນ້ອງ. ອັນນີ້ໄກ່ ບໍ່ແມ່ນໄກ່ລາດເນາະ ປີ້ງໄກ່ພື້ນບ້ານເຮົາ. ໂຕກະໂທໃສ່ອາດຶກຜູ້ເດ້. ໂອ້ ໄຂ່ລຸກ. ລູກຊີ້ນ. ເຕະບານກ່ອນພີ່ນ້ອງ ເພິ່ນເຕະ. ຂາເຊຍບໍ່? ຂາເຊຍຝ່າຍໃດນີ້? ຮະ? ຂາເຊຍຝ່າຍໃດ? ຝ່າຍນີ້ບໍ່? ເຊຍໝົດສອງ ເຊຍໝົດສອງ. ໂອ້ ເຊຍໝົດສອງພີ່ນ້ອງ ເຊຍໝົດສອງ. ຜູ້ສາວພີ່ນ້ອງ ເພິ່ນເຊຍ ເພິ່ນມັກຟຸດບອນເນາະ. ລູກໂທດບໍ່? ເອົາ ຮັບໄດ້ພີ່ນ້ອງ. ບໍ່ຮູ້ວ່າທາງໃດ. ຕົວນີ້ກໍເປັນບານເສຍພີ່ນ້ອງ ເຕະອອກໄປ. ໂຕເດີ່ນບານກໍຖືວ່າໃກ້ທົ່ງນາ ຫຼືວ່າແຄມໜ້າຜາເນາະ. ຍັງ ມາທາດນ້ຳພອນກໍຖືວ່າຮອດຂັ້ນນີ້ແຫຼະ ຮ້ອນຫຼາຍພີ່ນ້ອງ ກໍຄັກຢູ່ ແຕ່ວ່າຊິໄດ້ຂໍກັບ ຫຼືວ່າປິດຄລິບໄວ້ພຽງສ່ຳນີ້ທ່ານຜູ້ຊົມ. ຄລິບໜ້າຄລິບໃນຊິພົບກັນໃໝ່ເນາະ. ວິດີໂອນີ້ກໍຂໍປິດໄວ້ກ່ອນພີ່ນ້ອງ.